ໂຕນີ້ກຳລັງຕົກເກັດເນາະ ນີ້ເປັນເກັດຝອຍໆແບບນີ້ ເກັດຝອຍໆເນາະ ບາງໆເລີຍ. ໂຕນີ້ເນາະ ໃສ່ຄຣີມບຳລຸງໂຕນີ້ ຄຣີມໂຕນີ້ ໂຕນີ້ຊ່າງໃສ່ໝົດເນາະ ໂຕນີ້ກໍໃສ່ ໂຕນີ້ສັກໄດ້ 4-5 ມື້ແລ້ວ ກຳລັງຕົກເກັດ ກຳລັງເກັດບາງໆຝອຍໆ ໂຕນີ້ເຮົາກໍທາໃສ່ເລີຍ. ທາແບບນີ້ເນາະ ກົດນີ້ທາໃສ່ ໂຕນີ້ຈະເປັນຄຣີມບຳລຸງແຜຫຼັງການສັກ ນີ້ທາໃສ່ເນາະ. ຍາມເວລາເຮົາບໍ່ທາແບບນີ້ ມັນຈະແຫ້ງ ມັນຈະແຫ້ງ ມັນຈະຄັນເນາະ ຍາມເວລາມັນລອກໂຕນີ້ ຖ້າເຮົາທາໃສ່ນີ້ມັນຈະບໍ່ຄັນ ມັນຈະຊຸ່ມຢູ່. ທາໃສ່ແບບນີ້ເລີຍ ເທິງນີ້ກໍທາໃສ່. ທາລູບແບບນີ້ກໍໄດ້ ລູບແບບນີ້ມັນຫັກອອກເອງ ເປັນຝອຍ. ເອົາ ສຳລັບໃຜສົນໃຈຄຣີມເນາະ ຄຣີມບຳລຸງແຜຫຼັງການສັກ ສາມາດທັກຫາຊ່າງໄດ້. ໂຕນີ້ຈະມີພ້ອມສົ່ງເນາະ ໂຕນີ້ຊ່າງໃຊ້ມາ 6-7 ປີແລ້ວ ໂຕນີ້ຈະໄດ້ຜົນດີເນາະ ໄດ້ຜົນດີ ຊ່າງກໍເລີຍມາບອກຕໍ່ ຄຣີມບຳລຸງໂຕນີ້ເນາະ ຈະອອກເປັນຝອຍໆແບບນີ້. ມື້ໜຶ່ງທາເທື່ອໜຶ່ງກໍໄດ້ ຫຼືວ່າບໍ່ຢາກໃຫ້ມັນແຫ້ງປານໃດກໍທາສອງເທື່ອກໍໄດ້ຕໍ່ມື້ເນາະ. ໂຕນີ້ຊ່າງກໍໃຊ້ຈິໝົດລະ ຈະເປັນຄືວາສະລີນເນາະ ແຕ່ວ່າໂຕນີ້ຈະເປັນຄຣີມບຳລຸງແຜຫຼັງການສັກ.